ມາເບິ່ງ ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບສະຖານີວິທະຍຸໂທລະພາບສູນກາງຈີນ ຫຼື CMG ປະຈຳລາວ ຈັດເວທີສົນທະນາໃນຫົວຂໍ້ ລາວ-ຈີນຮ່ວມຊະຕາກຳ ກ້າວເດີນໄປໜ້າອີກຄັ້ງໃໝ່. ເວທີສົນທະນາດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍຂອງວັນທີ 9 ພະຈິກ ຢູ່ນະຄອນຫຼວງວຽງຈັນ, ເຊິ່ງຈັດແບບເຊິ່ງໜ້າ ແລະ ທາງໄກ, ໂດຍການເຂົ້າຮ່ວມຂອງທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງປະເທດລາວ, ທ່ານ ວັນໄຊ ຕະວິນຍານ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ທ່ານ ນາງ ແສງແກ້ວ ຫົວໜ້າສະຖານີວິທະຍຸໂທລະພາບສູນກາງຈີນ ປະຈຳລາວ, ມີຜູ້ຕາງໜ້າຈາກສະຖານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ມີອຳນວຍການຈາກສຳນັກຂ່າວສູນກາງ ແລະ ທ້ອງຖິ່ນ ພ້ອມດ້ວຍສື່ມວນຊົນລາວເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ ຈຸດປະສົງກໍເພື່ອເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 20 ຂອງພັກຄອມມູນິດຈີນ, ເຊິ່ງຜົນສຳເລັດດັ່ງກ່າວບໍ່ພຽງແຕ່ເປັນຂອງພັກ, ປະເທດຊາດ ແລະ ປະຊາຊາດຈີນເທົ່ານັ້ນ, ຫາກຍັງເປັນຜົນສຳເລັດຂອງມວນມະນຸດຊາດທີ່ຮັກຫອມສັນຕິພາບ, ໂດຍສະເພາະລາວ ແລະ ຈີນ ແມ່ນຄູ່ຮ່ວມຊະຕາກຳດຽວກັນ, ຍິ່ງຈະຕ້ອງໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ. ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງປະເທດລາວໄດ້ກ່າວວ່າ, ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 20 ຂອງພັກຄອມມູນິດຈີນ ທີ່ຫາກໍສິ້ນສຸດລົງ ໄດ້ຊີ້ທິດເຍືອງທາງ ແລະ ກຳນົດທິດທາງການເຄື່ອນໄຫວໃຫ້ປະເທດຈີນ ເພື່ອບັນລຸເປົ້າໝາຍສູ້ຊົນ 100 ປີ ປະການທີ 2 ໃນຂະບວນການອອກເດີນທາງຄັ້ງໃໝ່ໃນຍຸກໃໝ່, ທັງໄດ້ສະໜອງໂອກາດສຳຄັນໃຫ້ແກ່ປະຊາຄົມໂລກ, ການຊອກຮູ້ການປົກຄອງປະເທດ ແລະ ການຄຸ້ມຄອງລັດຂອງພັກຄອມມູນິດຈີນຕື່ມອີກ. ໃນນັ້ນ, ການຫັນເປັນທັນສະໄໝແບບຈີນ ໄດ້ຮັບຄວາມສົນໃຈໃນລະດັບສູງຈາກນັກສັງເກດການສາກົນ. ກອງປະຊຸມໃຫຍ່ໄດ້ກຳນົດຄວາມເປັນສີສັນພິເສດຂອງຈີນ ແລະ ຄວາມຮຽກຮ້ອງທີ່ເປັນທາດແທ້ຂອງການຫັນເປັນທັນສະໄໝແບບຈີນ, ໄດ້ວາງແຜນຍຸດທະສາດໃນການກໍ່ສ້າງປະເທດສັງຄົມນິຍົມທີ່ທັນສະໄໝ, ເຂັ້ມແຂງຢ່າງຮອບດ້ານ ແລະ ຊຸກຍູ້ການຟື້ນຟູຄວາມຈະເລີນຮຸ່ງເຮືອງທີ່ຍິ່ງໃຫຍ່ຂອງປະຊາຊົນຈີນ ແລະ ຊຸກຍູ້ການຟື້ນຟູຄວາມຈະເລີນຮຸ່ງເຮືອງທີ່ຍິ່ງໃຫຍ່ຂອງຊົນຊາດຈີນຢ່າງຮອບດ້ານ. ເສັ້ນທາງໃໝ່ຄວາມເປັນທັນສະໄໝຂອງປະເທດຈີນທີ່ໄດ້ຮັບຜົນສຳເລັດ, ໄດ້ແກ້ໄຂບັນຫາຄວາມຫຍຸ້ງຍາກຫຼາຍຢ່າງໃນການພັດທະນາສັງຄົມມວນມະນຸດ ແລະ ກໍເປັນທາງເລືອກໃໝ່ໃນການບັນລຸຄວາມເປັນທັນສະໄໝຂອງມວນມະນຸດ. ເວທີນີ້ນັບວ່າມີຄວາມສຳຄັນສຳລັບສື່ມວນຊົນລາວພວກເຮົາ, ທັງຢູ່ນະຄອນຫຼວງວຽງຈັນ ກໍຄືທັງທ້ອງຖິ່ນ. ເພາະຫຍັງ? ເພາະພວກເຮົາເປັນຜູ້ນຳເອົາຜົນສຳເລັດ, ຂໍ້ມູນຂ່າວສານທີ່ເວົ້າເຖິງຜົນສຳເລັດ ໄປເຜີຍແຜ່ໃຫ້ແກ່ປະຊາຊົນພວກເຮົາໃນທົ່ວປະເທດ ໄດ້ມີຄວາມຮັບຮູ້ເຂົ້າໃຈເລິກເຊິ່ງກວ່າເກົ່າອີກ. ເພາະຫຍັງ? ເພາະໄລຍະດຳເນີນກອງປະຊຸມ ໃຜກໍຕິດຕາມຢູ່ແລ້ວ, ກໍຜ່ານໄປແລ້ວ ແລະ ໜ້າທີ່ຂອງສື່ມວນຊົນບໍ່ແມ່ນຈະຢຸດເທົ່ານັ້ນ, ຈະຕ້ອງໄດ້ສືບຕໍ່ ແມ່ນບໍ່? ໃຫ້ມັນເລິກເຊິ່ງດ້ວຍເອົາເນື້ອໃນຂໍ້ມູນຕ່າງໆມາປຸງແຕ່ງອີກ ໃຫ້ເກີດຄວາມເຂົ້າໃຈທີ່ຖືກຕ້ອງເລິກເຊິ່ງ ແລະ ມີຄວາມກະຕືລືລົ້ນໃນການປະຕິບັດໜ້າທີ່ຂອງຕົນ. ຄືຕົວຢ່າງເພິ່ນເວົ້າແລ້ວ, ປະທານສີຈິ້ນຜິງເວົ້າ, ການພັດທະນາຈີນກໍຖືວ່າເປັນການພັດທະນາທົ່ວໂລກ. ຜົນສຳເລັດຂອງການພັດທະນາຢູ່ປະເທດຈີນກໍມີຄວາມສຳຄັນເນາະ. ບົດຮຽນຂອງຈີນກໍມີຄວາມສຳຄັນຕໍ່ບັນດາປະເທດທີ່ຈະຕ້ອງໄດ້ເອົາໄປສຶກສາຄົ້ນຄວ້າ ເພື່ອການພັດທະນາປະເທດຂອງໃຜຂອງມັນ. ສິ່ງທີ່ສຳຄັນເຮົາເຂົ້າມາຮ່ວມປະຊຸມໃນຄັ້ງນີ້ ທີ່ເຮົາໄດ້ຮຽນຮູ້ເນາະ ແລະ ໜ້າທີ່ນັກຂ່າວເຮົາຕ້ອງເຮັດຫຍັງເນາະ. ອັນນີ້ເຮົາຕ້ອງມາສ້າງຄຳຖາມເຮົາເອງວ່າ ເຮົາເຮັດການບ້ານການເຮືອນນີ້ໄດ້ດີແລ້ວບໍ່? ເຮົາຈະເຜີຍແຜ່ຂຽນແນວໃດເນາະ ທີ່ວ່າກອງປະຊຸມເຮົາກັບກອງປະຊຸມເພິ່ນເນາະ ຂອງ ສປ ຈີນ ກັບ ສປປ ລາວເຮົາ ແລ້ວເຮົາຈະຂຽນຂຶ້ນມາມີຫຍັງແດ່? ໜຶ່ງ ເຮົາຮັບໃຊ້ປະຊາຊົນ ກໍຄືປະເທດຊາດນີ້ແຫຼະ ແລະ ໃຫ້ມັນເຂົ້າໃນເຊື່ອມໂຍງກັບລະບອບເຮົາເນາະ. ເຮົາຈະເຜີຍແຜ່ ແລະ ນ້ຳໃຈຂອງຄົນລາວເຮົາ ຂອງຄົນເອເຊຍເຮົາເນາະ ໃນປະຊຸມໃນຄັ້ງນີ້ເນາະ ທີ່ວ່າໄດ້ໄປເຜີຍແຜ່ກວ້າງໃຫຍ່ໄພສານໃຫ້ນັກຂ່າວເຮົາເນາະ ທີ່ວ່າເວົ້າວ່າເຮົາ ຕົວເອງກໍເປັນຜູ້ໜຶ່ງທີ່ວ່າໄດ້ຮຽນຮູ້ເນາະ ຕັ້ງແຕ່ປະຫວັດສາດມານີ້ແຫຼະ ເພິ່ນໄດ້ເອົາອອກມາເບິດເນາະ. ຄັນໄດ້ຮຽນທາງກົມການເມືອງຂອງສູນກາງພັກ ກົມຄົ້ນຄວ້າເສດຖະກິດນຳເນາະ ທີ່ວ່າໃນນັກຂ່າວຄັ້ງນີ້ ເພິ່ນກໍໄດ້ເສີມສ້າງເຂົ້າມາເນາະ ກໍມີທ່ານທູດຈີນເນາະ ໄດ້ເວົ້າ ແລ້ວກໍທ່ານທີ່ວ່າປະທານນັກຂ່າວຈາກ ສປ ຈີນ ກໍໄດ້ເວົ້າ ແລ້ວເຮົາເອງຈະເອົາມາເຜີຍແຜ່ ຂຽນສື່ອອກມາໃນສື່ຕ່າງໆ ໃຫ້ເຂົ້າໃຈ ໃຫ້ປະຊາຊົນເຂົ້າໃຈນຳເນາະ ອັນນີ້ສຳຄັນ ແລະ ໃຫ້ປະເທດເພື່ອນບ້ານເຂົ້າໃຈນຳອີກວ່າ ມັນແມ່ນຫຍັງກັນແທ້ ທ່ານຕ້ອງອ່ານ ທ່ານຕ້ອງເບິ່ງໂທລະພາບລາວເຮົາເນາະ ແລະ ຕ້ອງອ່ານໜັງສືພິມເຮົາ. ດຽວນີ້ສື່ອອນລາຍມັນກໍມີແລ້ວ ຕ້ອງເອົາສື່ຈາກສູນກາງແທ້ໆ ສື່ຈິງແທ້ໆເນາະ ມາຮຽນຮູ້ ມາເບິ່ງ ອັນນັ້ນມັນຄືຂອງຈິງຂອງແທ້. ເຖິງແມ່ນວ່າໂລກຈະມີຄວາມຈະເລີນສີວິໄລປານໃດກໍຕາມ, ການພັດທະນາຂອງໂລກກໍຕ້ອງການຈີນເຊັ່ນດຽວກັນ. ທ່ານ ສີຈິ້ນຜິງ ໄດ້ກ່າວໄວ້ວ່າ ປະເທດຈີນໄດ້ສົ່ງເສີມຄ່ານິຍົມຮ່ວມຂອງມວນມະນຸດຕະຫຼອດມາ ແລະ ຈີນຈະສືບຕໍ່ຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດ. ການເປີດປະຕູສູ່ພາຍນອກຂອງປະເທດຈີນຈະນັບມື້ນັບກວ້າງຂວາງກວ່າເກົ່າ. ຈີນຈະສ້າງໂອກາດໃຫ້ແກ່ທົ່ວໂລກຫຼາຍກວ່າເກົ່າ ດ້ວຍການພັດທະນາຕົນເອງ.